ອນນີ້ຢູ່ເຮືອນກໍກຳລັງເຮັດກິນເນາະ ແລ້ວກະທີມງານບ້ານ ແລ້ວກະພີ່ນ້ອງມາຊ່ວຍວຽກຢູ່ເຮືອນ ເຊິ່ງວຽກໂຕນີ້ຈະເປັນວຽກງານ ຊິວ່າງານດອງກໍບໍ່ແມ່ນ ແຕ່ຈະເປັນງານນ້ອງສາວລາວເອົາຜົວເນາະ ເພາະວ່າມື້ອື່ນນີ້ຊິໄປສາລະວັນ ເພາະວ່າມື້ວັນທີ 24 ເຂົາເຈົ້າກັບມາຫາເຮົາ ສ່ວນມື້ອື່ນນີ້ແມ່ນເຮົາຈະໄປ ແລ້ວກະມື້ນີ້ພວກເຮົາໄດ້ກະກຽມຊື້ເຄື່ອງຊື້ຂອງຕ່າງໆ ບໍ່ວ່າຈະເປັນເຄື່ອງນຸ່ງຫົ່ມ ບໍ່ວ່າຈະເປັນຂອງກິນຂອງຢາກເນາະ ແຕ່ວ່າມື້ນີ້ພີ່ນ້ອງເຂົາເຈົ້າກໍມາຊ່ວຍຫຼາຍຢູ່ເນາະ ແລະດຽວເຮົາໄປເບິ່ງໄປຊົມນຳກັນວ່າມີຫຍັງແດ່. ສຳລັບນີ້ກໍຈະເປັນການຫໍ່ເຂົ້າຕົ້ມເນາະທຸກຄົນເນາະ ອັນນີ້ກໍເອີ້ນກັນວ່າ ໂດນເຮົາເຕັມເນາະ ການເຮເຮົາເຕັມ ຕະໂກດເຮົາ ຕະໂກດ ຈະນາວັດ ຈະນາວັດ ພາສາບ້ານເຮົາຈະເອີ້ນວ່າຈະນາວັດ ແຕ່ວ່າພາສາລາວກໍຊິເປັນຫໍ່ເຂົ້າຕົ້ມແມ່ນເນາະ ພວກເຂົ້າຕົ້ມຫໍ່. ສຳລັບເຂົ້າຕົ້ມຫໍ່ນີ້ແມ່ນເຂົາເຈົ້າຈະເອົາໃບແຄມເດີທຸກຄົນເດີ ເອົາໃບແຄມ ຫຼັງຈາກເອົາໃບແຄມແລ້ວນີ້ ຂັ້ນຕອນໂຕນີ້ແມ່ນເຮົາຫໍ່ນີ້ກ່ອນ ເຮົາຕ້ອງໄດ້ແຊ່ນ້ຳກ່ອນບໍ່ ຫຼືວ່າແນວໃດ? ແຊ່ນ້ຳ ແລ້ວການແຊ່ນ້ຳ ຕ້ອງໄດ້ແຊ່ນ້ຳກ່ອນເນາະ. ແຊ່ນ້ຳດົນຈັກຊົ່ວໂມງເຮົາຈຶ່ງຊິໜຶ້ງຊິຫຍັງນີ້? ປະມານ ຈັກເລີຍ ຊົ່ວໂມງກໍໄດ້ ບໍ່ໄດ້ຊົ່ວໂມງກໍໄດ້ ອີງຕາມ ເອົາຊົ່ວໂມງໜຶ່ງກໍໄດ້ ຫຼືວ່າບໍ່ໄດ້ກໍມີ ຂຶ້ນກັບວ່າເຂົ້າມັນດິບໄປບໍ່ເນາະ. ນີ້ເນາະ ອັນນີ້ແມ່ນເຂົາເຈົ້າຊິຫໍ່ ເຂົາເຈົ້າຊິຫໍ່ໄປມື້ອື່ນເນາະ ໄປ ຫຍັງເນາະ ອັນນີ້ແມ່ນເພິ່ນຈະເອົາໃບແຄມເດີ ເຮັດເດີ ເພິ່ນຈະເອົາໃບແຄມມາແລ້ວມາຫໍ່ ຈະເປັນລັກສະນະນີ້ເນາະ ແຕ່ວ່າໃບແຄມນີ້ຫຼາຍເດ້ ຜູ້ເພິ່ນໄປເອົາເນາະ. ອັນນີ້ແມ່ນຍາດຕິພີ່ນ້ອງເຂົາເຈົ້າມາຊ່ວຍ ເຂົາເຈົ້າມາຊ່ວຍຫໍ່. ມີເບິ່ງ ແມ່ນ ໂດນ ກາງເຮເຮົາກໍເຕັມ ຈະນາເຮົາເນາະ ຈະນາວັດ ຈະນາວັດ ແຕ່ກາງລາວ ພາສາລາວເອີ້ນເຂົ້າຕົ້ມເນາະ ເຂົ້າຕົ້ມ ເຂົ້າຕົ້ມຫໍ່ມັດ ເຂົ້າຕົ້ມຫໍ່ມັດ ເຂົ້າຕົ້ມສັນຊາດ. ອັນນ່າ ສຳລັບຝ່າຍຍິງເນາະ ສຳລັບຝ່າຍຍິງທີ່ຈະກະກຽມນີ້ ກໍຈະມີເຂົ້າຕົ້ມ ແລ້ວກໍຈະມີຊີ້ນໄກ່ເນາະ ແລ້ວກໍຈະມີປາເນາະ. ເຂົ້າຕົ້ມໂຕນີ້ກັບເຂົ້າຕົ້ມລາວທີ່ເຮົາເຄີຍເຫັນເຂົາເຈົ້າຂາຍໄປວັດໄປວາ ຈະແຕກຕ່າງກັນເດີ ເດີ. ໂຕນີ້ເຂົ້ານີ້ແມ່ນເຂົາເຈົ້າຈະເອົາແຕ່ເຂົ້າຢ່າງດຽວນະ ມີໃຈ ມັນຈະບໍ່ມີໃຈຄືພວກໝາກກ້ວຍໝາກຫຍັງທີ່ເຂົາເຈົ້າປະສົມກັນ ແຕ່ວ່າໂຕນີ້ເຂົາເຈົ້າຈະເອົາແບບເຂົ້າດີດອກເລີຍ ເຂົ້າໄປໃສ່ ໄປຫໍ່ໃສ່ໃບແລ້ວ ຈະເປັນເຂົ້າແບບ ພາຍຫຼັງທີ່ເຮົາໄດ້ມັດແລ້ວເນາະ ເຮົາໄດ້ຫໍ່ແລ້ວເນາະ ເຮົາກໍຊິໄດ້ແຊ່ນ້ຳໄວ້ເດ້. ເຮົາໄດ້ແຊ່ນ້ຳ ເຮົາແຊ່ນ້ຳໄວ້ປະມານຊົ່ວໂມງໜຶ່ງເນາະ. ມັນຈະເປັນແບບນີ້ນະ ເຂົ້າມັດເຂົ້າຕົ້ມທີ່ວ່າທາງບ້ານເຮົາເຮັດເນາະ ຕາມສັນຊາດເຮົາເຮັດເນາະ ມັນມີຄວາມແຕກຕ່າງສິ້ນເຊີງກັນເລີຍເນາະ ກັບໂຕທີ່ວ່າເຮົາເຮັດຂາຍ ທີ່ວ່າໄປຕາມຕະຫຼາດ ໄປຕາມວັດຕາມບາດ ທີ່ວ່າເພິ່ນມີຫໍ່ ຈະມີພວກອັນນ່າ ຂະໜົມເຂົ້າຕົ້ມ ຫຼືວ່າໝາກກ້ວຍບໍ່ ເພິ່ນປົນກັນຫັ້ນນະ ທີ່ເຮົາເຄີຍເຫັນເຂົາເຈົ້າຂາຍຕະຫຼາດ ມັນຈະແຕກຕ່າງກັນເລີຍເນາະ. ເພິ່ນຖືວ່າສຳລັບມື້ນີ້ໝົດມື້ແມ່ນຈະເປັນມື້ທີ່ວ່າເຮົາກະກຽມທຸກສິ່ງທຸກຢ່າງ ທີ່ວ່າເຮົາຊິໄດ້ໄປຫາບ້ານຂອງເຂົາເຈົ້າ ຫາບ້ານຝ່າຍຊາຍເນາະ. ທີ່ເຮົາກະກຽມເນາະ ຈະມີພວກເຂົ້າຕົ້ມເນາະ ພວກໄກ່ ພວກປາເນາະ ທີ່ວ່າເຮົາຕ້ອງໄດ້ກຽມເນາະ. ຄືພວກເຂົ້າຕົ້ມນີ້ກໍສອງໝໍ້ ອັນນັ້ນປານີ້ກໍໝໍ້ໜຶ່ງ ໝໍ້ໜຶ່ງນີ້ກໍຫຼາຍໂລເຕີບເນາະ ແລ້ວກໍໄກ່ກໍໝໍ້ໜຶ່ງທີ່ວ່າເຮົາຕ້ອງໄດ້ກຽມໄປເນາະ. ນອກຈາກນັ້ນແລ້ວກໍຍັງມີເຄື່ອງນຸ່ງຫົ່ມເນາະ ອາດຈະແມ່ນພວກເສື່ອບ່ອນນອນ ພວກຜ້າຫົ່ມເນາະ ພວກສົ້ງ ພວກເສື້ອ ອັນນີ້ມັນຈະເປັນຕາມຮີດຄອງເຂົາເຈົ້າເນາະ ຮີດຄອງທາງເຮົາ ແລ້ວກໍຮີດຄອງຂອງເຂົາເຈົ້າ ທີ່ວ່າເຮົາຕ້ອງໄດ້ເອົາໄປນຳນະ. ຖ້າບໍ່ແມ່ນທາງເຮົາເອົາໄປ ແຕ່ວ່າທາງເຂົາໄດ້ມີຫຍັງແດ່ ທາງເຂົາກໍອາດຈະມີຢູ່ ທາງເຂົາເຈົ້າກໍຊິຕ້ອນຮັບ ກໍບໍ່ໝັ້ນໃຈວ່າທາງເຂົາຊິຂາຍຫຍັງເນາະ ທີ່ວ່າເຮົາຈະໄປ ອາດຈະແມ່ນຂາງົວຂາຄວາຍບໍ່ກໍແລ້ວແຕ່ ແຕ່ກໍຂຶ້ນນຳເຂົາເຈົ້າເນາະ ແຕ່ກໍເບິ່ງໄປນຳກັນ. ແຕ່ວ່າພວກເຮົາຕ້ອງໄດ້ກຽມທຸກຢ່າງ ຄືທີ່ເວົ້າຜ່ານມາຫັ້ນແຫຼະ ກຽມຫຼາຍອັນເຕີບ. ແຕ່ວ່າມາເບິ່ງເດີທຸກຄົນເດີ ມັນຈະເປັນລັກສະນະແບບນີ້ ຫຼັງຈາກທີ່ເຮົາຕົ້ມແລ້ວເນາະ ໂອ້ຍ ນີ້ສາມາດຈ້ຳກັບແຈ່ວ ຫຼືວ່າກັບຜັກນີ້ແບບທຳມະດາກໍໄດ້ເນາະ. ສ່ວນຫຼາຍນີ້ເຂົາເຈົ້າເຮັດໂຕນີ້ມາ ເຂົາເຈົ້າບໍ່ໄດ້ຖືເຂົ້າໄປນານະ ເຂົາເຈົ້າຖືແຕ່ໂຕນີ້ໄປ ສອງສາມອັນກໍ ໂອ້ ເຫຼືອແລ້ວ ເບິ່ງເນາະເດີ. ໃຊ່ ຈະມີລົດຫວານໆໜ້ອຍໜຶ່ງ. ສະບາຍດີທຸກຄົນ ສະບາຍດີ. ຕອນນີ້ເຮົາກຳລັງອອກເດີນທາງໄປບ້ານທາງຝ່າຍຊາຍເນາະ ທີ່ວ່າທີມງານຂອງພວກເຮົາໄດ້ອອກເດີນທາງໄປ ປະມານແຕ່ບ້ານແບງລຳນ້ຳໄປຫາບ້ານຈານເໜືອເນາະ ກໍປະມານ 80 90 ກິໂລນັ້ນແຫຼະເນາະ. ແຕ່ວ່າມື້ນີ້ໄປຊ້າແດ່ ປົກກະຕິເຂົາເຈົ້າໃຫ້ໄປຮອດປະມານ ຮອດບ້ານເຂົາເຈົ້ານີ້ປະມານ 8 9 ໂມງ ແຕ່ວ່າຝົນຕົກແດ່ມື້ເຊົ້ານີ້ ກໍເລີຍວ່າຖ້າ ກໍເລີຍອອກມາ 9 ໂມງຫຍັງ ຄິດວ່າປະມານ 11 12 ໂມງກໍຮອດແລ້ວ. ສະບາຍດີທຸກຄົນ ຕອນນີ້ກໍມາຮອດບ້ານເຂົາເຈົ້າແລ້ວເນາະ. ບ້ານເຂົາເຈົ້າມັນ ທາງມັນເປື້ອນ ຝົນຕົກແດ່ ແລະ ຊ້ຳບໍ່ໜຳກໍລົດໂຕພຸ້ນມັນກໍຄ້າງຢູ່ພຸ້ນອີກ ໄປບໍ່ໄດ້ ກໍເລີຍມີທາງອອກມາໃໝ່ ຈຶ່ງວ່າໄດ້ໄປໄດ້. ແລ້ວກໍທາງເຂົ້າບ້ານເຂົາເຈົ້າ ເຂົ້າໄປກໍຈະມີຂົວນ້ອຍໆ. ທາງໃນ ທາງຫຼັງເນາະ ຂີ່ທາງຫຼັງເອົາເນາະ ຂີ່ທາງຫຼັງ ເນາະ. ນີ້ ຊຸດໄປດອງ ຊຸດໄປ ອັນນີ້ມັນຊຸດໄປດອງ ຕົວເຊີຍ ຫຼື ຊຸດໄປດອງກໍໄດ້ ແລ້ວກໍຂ້າມຂົວໜ້ອຍໜຶ່ງ. ມາຫາປານີ້ຄັບ. ໂອ້ ມັນມີປາເດ້ນະ. ຮອດແລ້ວບ້ານຈັນເໜືອ ບ້ານຫຍັງ ມາຮອດເຮືອນ ມາຮອດນີ້ເຮົາກໍຮອດເຮືອນເຂົາເຈົ້າໄດ້ແລ້ວ. ເຮົາ ໂອ້ ເຈົ້າບໍ່ເປັນອ້າຍຮັກກູ ແມ່ນໆ ເອົາໄປໃສນີ້ ເອົາໄປໃສ? ໄປເຮືອນເພິ່ນ. ຕອນນີ້ຍ້າຍກ່ອນ ອັນນີ້ແມ່ນເຮືອນນ້າສາວລາວ ອັນນີ້ແມ່ນເຮືອນລາວ ເອົາໄກ່ເອົາມາ ມານັ່ງຖ້າ. ຕ່ ເຮົາເວົ້າແລ້ວເດ້ ຢູ່ພຸ້ນແລ້ວລະໄດ໋ ຄາວດຽວເວົ້າ ນ້ອງກະໄດ້ ຢູ່ນີ້ມີແຕ່ມາກິນມາມ່ວນໂລດໄດ໋ ແລ້ວກະເມືອໄດ໋ ຄັນແລ້ວລະເມືອ ເວົ້າຫຼາຍກະ ຫັ້ນເຂົາບໍ່ຟັງກະຂອງເຂົາເນາະ ເວົ້າແລ້ວແຫຼະ ເວົ້າເທົ່ານັ້ນແຫຼະ ເຮົາບອກນີ້ ບອກແຕ່ຄົນຜູ້ເຂົ້າໃຈເນາະ ຜູ້ບໍ່ເຂົ້າໃຈ ບໍ່ເຂົ້າໃຈແລ້ວ ມີແຕ່ວ່າຊິບອກຫຼາຍເນາະ ແມ່ນ ມີແຕ່ຈັດລຳວົງແລ້ວກະເມືອໂລດໄດ໋ ເບິດມື້ເບິດເວັນກະບໍ່ ແລ້ວເຮົາເວົ້າແລ້ວລະ ແລ້ວລະ.